າຍດີ ພວກເຮົານັກສຶກສາສະຖາບັນການທະນາຄານລຸ້ນ 18 ເນາະ. ມື້ນີ້ພວກເຮົາຈະມາເຮັດບົດລາຍງານກ່ຽວກັບບັນຊີທະນາຄານ 2 ເຊິ່ງຫົວຂໍ້ຈະເວົ້າກ່ຽວກັບການເຊົ່າຊື້ທຳມະດາ. ເປັນແນວໃດກໍຕິດຕາມຮັບຊົມກັນໄດ້ເລີຍ. ສະບາຍດີໝົດທຸກຄົນເນາະ. ມື້ນີ້ກໍຊິມາແກ້ບົດຝຶກຫັດໃຫ້ເບິ່ງເນາະ. ສຳລັບບົດຝຶກຫັດບົດທີ 5 ຂໍ້ 1 ເນາະ. ຕອນນີ້ພ້ອມແລ້ວບໍ່ເນາະ ທີ່ວ່າຈະເລີ່ມແກ້ເລີຍ? ພ້ອມແລ້ວ. ພ້ອມເນາະ. ໄປທົບທວນບົດຮຽນມາໄດ້ຕິ? ໜ້ອຍໜຶ່ງ. ໜ້ອຍໜຶ່ງ ໜ້ອຍໜຶ່ງ. ຕ້ອງທົບທວນບົດຮຽນຫຼາຍໆເນາະ ຈຶ່ງວ່າຈະເຂົ້າໃຈບົດຮຽນໂຕນີ້. ເປີດໄປໜ້າທີ 146 ຂໍ້ທີ 1 ເພິ່ນວ່າຈັ່ງໃດ? ເພິ່ນວ່າວັນທີ 1 ເດືອນ 1 ແມ່ນທະນາຄານຫັ້ນຊື້ຈັກນັບເງິນໜຶ່ງເຄື່ອງ ມູນຄ່າ 30,000 ກີບ ຈາກຕົວແທນຈຳໜ່າຍເຄື່ອງຈັກອຸປະກອນອີເລັກໂທນິກ ເຊິ່ງມີຈຸດປະສົງຊື້ມາເພື່ອໃຫ້ບໍລິການເຊົ່າເນາະ. ເຄື່ອງຈັກດັ່ງກ່າວມີອາຍຸການໃຊ້ງານ 5 ປີ, ອັດຕາດອກເບ້ຍ 9% ຕໍ່ປີ, ມີມູນຄ່າເສດເຫຼືອ 2,000 ກີບ. ລູກຄ້າເກັບຄ່າທຳນຽມ 1,000 ກີບ. ໃນສັນຍາລູກຄ້າຊຳລະຄ່າເຊົ່າເປັນແຕ່ລະເດືອນ ແລະ ທະນາຄານໄດ້ເອົາເຄື່ອງຈັກດັ່ງກ່າວໃຫ້ລູກຄ້າໃນວັນທີ 1 ເດືອນ 1 ທີ່ວ່າເຮົາຊື້ມາເລີຍເນາະ. ກໍຄືໂຕນີ້ແມ່ນໃນກໍລະນີທີ່ລູກຄ້າມາເຊົ່ານຳເຮົາເນາະ, ແຕ່ໃນມື້ວັນທີ 1 ນີ້ແມ່ນເຮົາຊື້ເຄື່ອງຈັກຈາກຕົວແທນຂອງເຮົາແລ້ວ ແລ້ວໃນມື້ນັ້ນເລີຍລູກຄ້າມາເຊົ່ານຳເຮົາເລີຍເນາະ. ເຮົາຊິມາເລີ່ມແກ້ເລີຍເນາະ. ກໍຄືໃນວັນທີ 1 ເນາະ ທີ່ທະນາຄານຊື້ມາແລ້ວໃຫ້ລູກຄ້າເຊົ່າເນາະ, ທະນາຄານຈະຈົດເປັນ ຈະຄິດໄລ່ກະແສເງິນສົດທີ່ຈະໄດ້ຮັບໃນອະນາຄົດກ່ອນອື່ນໝົດເນາະ. ເພາະວ່າຫຍັງ? ເພາະວ່າເຮົາຈະໄດ້ຮູ້ວ່າລູກຄ້າຫັ້ນ ເມື່ອເຮົາໃຫ້ລູກຄ້າເຊົ່າໄປແລ້ວ ເຮົາຈະໄດ້ຮັບເງິນຈາກລູກຄ້າແນວໃດ ແຕ່ລະງວດ ແຕ່ລະງວດ. ໃນນີ້ແມ່ນເຮົາຈະມີສູດກໍຄື FV FV ແມ່ນກະແສເງິນສົດທີ່ຈະໄດ້ຮັບໃນອະນາຄົດ ເທົ່າກັບ PV ຄູນໃຫ້ 1 ບວກ I ກຳລັງ N ເນາະ. ກໍຄື PV PV ແມ່ນຫຍັງ? PV ແມ່ນມູນຄ່າຂອງເຄື່ອງຈັກທີ່ເຮົາຊື້ມາຫັ້ນ. PV ເທົ່າກັບ 30,000 ລົບໃຫ້ 2,000 ເນາະ. 30,000 ນີ້ແມ່ນມູນຄ່າທັງໝົດຂອງເຄື່ອງຈັກທີ່ວ່າຈະສາມາດໃຊ້ງານໄດ້ ແລະ 2,000 ນີ້ແມ່ນຫຍັງ? ມູນຄ່າທີ່ຍັງເຫຼືອທີ່ວ່າເຮົາລົບອອກໄປຈາກການໃຊ້ງານເນາະ. ກໍຄືເຮົາຢາກຮູ້ວ່າພາຍໃນ 5 ປີນີ້ ເຮົາຈະໃຊ້ເຄື່ອງຈັກນີ້ເທົ່າໃດ ຫຼືວ່າຄິດເປັນເງິນເທົ່າໃດ? ກໍຄືພາຍໃນ 5 ປີ ເຮົາຈະໃຊ້ເຄື່ອງຈັກພຽງແຕ່ 28,000 ເນາະ. ເພາະວ່າມູນຄ່າທີ່ຍັງເຫຼືອນີ້ 2,000 ນີ້ ເຮົາສາມາດໃຊ້ຕໍ່ໄປອີກ ມັນກໍຄືຖືກ 5 ປີປາຍ ແລະ ຄູນໃຫ້ 1 ບວກໃຫ້ 0.09 0.09 ມາແຕ່ໃສ? 0.09 ມາຈາກອັດຕາດອກເບ້ຍເນາະ, ອັດຕາດອກເບ້ຍ 9% ຕໍ່ປີ, ອັດຕາດອກເບ້ຍ 9% ຕໍ່ປີເນາະ, ກໍຄືອອກມາເປັນ 0.09 ແລະ ກຳລັງ N ກຳລັງ N ແມ່ນຈຳນວນປີທີ່ວ່າເຮົາສາມາດໃຊ້ງານເຄື່ອງຈັກນັ້ນໄດ້ ກໍຄື 5 ປີເນາະ. ແລ້ວເຮົາກໍໄລ່ມາ 30,000 ລົບ 2,000 ກໍອອກ 28,000 ເນາະ, ຄູນໃຫ້ຈຳນວນທີ່ວ່າເຮົາຄິດໄລ່ອອກມານີ້ເນາະ ມັນອອກ 1.536 ແລະ ຜົນລວມຂອງກະແສເງິນສົດທີ່ວ່າເຮົາຈະໄດ້ຮັບຕົວຈິງໃນອີກ 5 ປີເນາະ ແມ່ນ 43,092 ກີບ. ບັດນີ້ຕໍ່ມາເຮົາມາເບິ່ງວ່າ ເມື່ອເຮົາຮູ້ແລ້ວເນາະວ່າເຮົາຈະໄດ້ພາຍໃນ 5 ປີນີ້ແມ່ນ 43,092 ກີບ ແລະ ເຮົາຢາກຮູ້ວ່າ ບັດນີ້ລູກຄ້າຫັ້ນບອກວ່າລູກຄ້າຈະຈ່າຍເປັນງວດໃນແຕ່ລະເດືອນ ແຕ່ລະເດືອນ ຈົນຄົບ 5 ປີ ກໍຄືໃນ 5 ປີຫັ້ນແມ່ນມີຈັກເດືອນ? 1 ປີມີຈັກເດືອນ? 12. 2 ປີມີຈັກເດືອນ? 34. ກໍຄູນໄປຄູນໄປເນາະ ແລະ 5 ປີມີຈັກເດືອນບັດນີ້? 60 ເດືອນ. ຖືກຕ້ອງເນາະ ນີ້ກໍຄືຈະອອກມາເປັນ 60 ເດືອນ. ເຮົາຢາກຮູ້ວ່າລູກຄ້າຈະຈ່າຍເງິນເຮົາໃນແຕ່ລະງວດເທົ່າໃດ ເຮົາກໍຄືເອົາຈຳນວນເງິນທັງໝົດທີ່ວ່າເຮົາຈະໄດ້ຮັບໃນອະນາຄົດຫັ້ນ ກໍຄື 43,092 ກີບນີ້ ຫານໃຫ້ຈຳນວນເດືອນ ຫຼືວ່າຈຳນວນງວດທີ່ວ່າລູກຄ້າຈະຈ່າຍໃຫ້ເຮົາເນາະ ກໍຄື 60 ເດືອນ ແລະ ຈະອອກມາເປັນມູນຄ່າ 718 ມັນຈະມີຈຸດ 2 ເນາະ ແຕ່ວ່າເຮົາປັດອອກເລີຍ ກໍຄືເອົາແຕ່ 718 ຕົວນີ້. ເຮົາກໍຄືຈະມາເລີ່ມແກ້ວັນທີ 1 ເລີຍເນາະ ຄືໃນກໍລະນີນີ້ແມ່ນທະນາຄານຫັ້ນໄດ້ໄປເອົາເຄື່ອງຈັກຈາກຕົວແທນມາລຽບຮ້ອຍເນາະ ເຮົາຈະມາລົງບັນຊີເຮົາໃນນາມທະນາຄານເນາະ. ກໍຄືເຮົາຈະໄດ້ເຄື່ອງຈັກມາ ກໍຄືເປັນຊັບສິນເພື່ອໃຫ້ເຊົ່າຂອງເຮົາເນາະ 462 ໃນເລກບັນຊີທະນາຄານຈະມີຈັກໂຕ? ເຈັດໂຕ. ກໍຄືໃນກໍລະນີນີ້ເຂົາບອກມາແຕ່1462 ເນາະ 1462 ແມ່ນເຮົາຕ້ອງຕື່ມອີກ ແມ່ນບໍ່? ຕື່ມອີກ ແລະເຮົາຊິຮູ້ແນວໃດວ່າເຮົາຈະຕື່ມເທົ່າໃດແນວໃດ? ໃນປຶ້ມແມ່ນເພິ່ນບໍ່ໃຫ້ມາເນາະ. ຖ້າວ່າໃນກໍລະນີທີ່ເພິ່ນບໍ່ໃຫ້ມາ ເຮົາຕ້ອງຕື່ມເລກສູນເຂົ້າໄປເລີຍເນາະ ໃຫ້ຄົບເຈັດໂຕ ເພື່ອການລົງບັນຊີຂອງເຮົາຢ່າງຖືກຕ້ອງ. ແຕ່ໃນກໍລະນີທີ່ເພິ່ນໃຫ້ມາ ເພິ່ນຈະວ່າ 1462 121 ອີ່ຫຍັງກໍແລ້ວແຕ່ ໂຕນັ້ນເຮົາກໍຕ້ອງໃສ່ຕາມເພິ່ນ. ແຕ່ວ່າໃນກໍລະນີເພິ່ນໃຫ້ມາແຕ່ສີ່ໂຕ ເຮົາຕ້ອງໄດ້ຕື່ມໃຫ້ມັນຄົບ ກໍຄືຕື່ມສູນໃສ່ໃຫ້ມັນຄົບເຈັດໂຕໂຕນີ້. ແລ້ວແຫຼະ ເຮົາຈ່າຍເປັນເງິນຫຍັງ? ໃນໂຈດເພິ່ນບອກບໍ່ວ່າຈ່າຍເປັນເງິນຫຍັງ? ບໍ່ໄດ້ບອກ. ໃນກໍລະນີທີ່ວ່າໃນໂຈດເນາະ ບໍ່ໄດ້ບອກມາວ່າເຮົາຫັ້ນ ອັນນັ້ນ ຮັບສິນຄ້າມາແລ້ວເຮົາຈ່າຍດ້ວຍຫຍັງເນາະ ຫຼືວ່າຮັບເຄື່ອງຈັກມາເຮົາຈ່າຍດ້ວຍຫຍັງ ເຮົາລົງບັນຊີໄປໂລດ ຈ່າຍດ້ວຍເງິນສົດເນາະ. ແຕ່ວ່າໃນກໍລະນີທີ່ເພິ່ນບອກວ່າເຮົາຫັ້ນຈ່າຍດ້ວຍເງິນຝາກກະແສລາຍວັນ ເຮົາກໍຈະລົງບັນຊີເປັນເງິນຝາກກະແສລາຍວັນ ຫຼືວ່າບັນຊີທີ່ກ່ຽວຂ້ອງເນາະ. ຕໍ່ມາເນາະ ເຮົາຈະມາລົງບັນຊີ ກໍຄືໃນມື້ນີ້ແມ່ນເຮົາຫັ້ນໄປເອົານຳຕົວແທນມາແລ້ວ ແລ້ວເຮົາໃຫ້ລູກຄ້າເຊົ່າເລີຍ. ແມ່ນເຮົາຈະລົງບັນຊີແນວໃດ? ກໍຄືເຮົາຈະຈົດ DR DR ແມ່ນ 1471000 ເນາະ. ເພາະວ່າໃນເລກບັນຊີນີ້ແມ່ນຫຍັງ? ເລກບັນຊີນີ້ແມ່ນເຮົາໃຫ້ລູກຄ້າເຊົ່າແລ້ວ ແລະເຮົາຕ້ອງລົງ CR ກໍຄື 1462000. ເລກບັນຊີນີ້ແມ່ນຫຍັງ? ແມ່ນຊັບສົມບັດທີ່ວ່າເຮົາໄປເຊົ່າມາເນາະ ເຮົາໄປຊື້ຈາກຕົວແທນມາຫັ້ນນະ ເພື່ອໃຫ້ລູກຄ້າເຊົ່າ. ແລະໂຕນີ້ແມ່ນຈະເປັນຊັບສິນຂອງເຮົາຫາເພີ່ມຂຶ້ນ ແລະໂຕນີ້ແມ່ນຈະເປັນຊັບສິນຂອງເຮົາຫາຫຼຸດລົງ ເພາະວ່າເຮົາໃຫ້ລູກຄ້າເຊົ່າແລ້ວ. ແລະຕໍ່ມາແມ່ນລູກຄ້າຫັ້ນຈ່າຍຄ່າທຳນຽມໃຫ້ເຮົາໃນການມາເຊົ່າເຄື່ອງນັບຈັກ ເຄື່ອງນັບເງິນຂອງເຮົາຫັ້ນນະ ກໍຄື 1000 ກີບເນາະ ເຮົາກໍລົງໂລດ. ແມ່ນໃນກໍລະນີນີ້ແມ່ນລູກຄ້າແມ່ນຈ່າຍເປັນເງິນສົດເນາະ ເຮົາກໍຮັບເປັນເງິນສົດ ກໍຄືຊັບສິນເຮົາເພີ່ມຂຶ້ນເປັນເງິນສົດ ແລະກະເຮົາກໍມີລາຍຮັບຄ່າເຊົ່າເນາະ 5104280 ໂຕນີ້ເປັນລາຍຮັບຄ່າເຊົ່າ. ແລະໃນມື້ວັນທີ 31 ບາດນີ້ ໃນມື້ວັນທີ 31 ແມ່ນລູກຄ້າຈະໄດ້ມາຈ່າຍເງິນໃຫ້ເຮົາແຕ່ລະເດືອນ ແຕ່ລະເດືອນເນາະ ກໍຄືເຂົາບອກວ່າທະນາຄານໄດ້ຮັບຄ່າເຊົ່າງວດທີ 1 ເປັນເງິນສົດ ເຮົາກໍຈົດເລີຍ DR ເປັນເງິນສົດເນາະ ແລະ CR ເປັນລາຍຮັບຄ່າເຊົ່າ ໂຕນີ້ 718 ກໍຄືເຮົາໄລ່ຕາມນີ້ເນາະ ທີ່ວ່າງວດທີ່ວ່າເຮົາຈະໄດ້ຈ່າຍແຕ່ລະເດືອນ ແຕ່ລະເດືອນ ທີ່ວ່າລູກຄ້າຈະຈ່າຍໃຫ້ເຮົາ. ອັນນີ້ເພິ່ນບອກວ່າຕ້ອງໄດ້ຄິດໄລ່ ແລະ ອັນນັ້ນ ບັນທຶກຄ່າລຸຍຫ້ຽນພ້ອມ. ຄິດໄລ່ກໍຄືເຮົາຊິຮູ້ແນວໃດວ່າຄ່າລຸຍຫ້ຽນມີອອກມາ 467 ນີ້ 467 ນີ້ມາແຕ່ໃສ? 467 ຄືມູນຄ່າທັງໝົດຂອງອັນນັ້ນລູກຄ້າເຊົ່າຫັ້ນນະ ກໍຄື 28,000 ນີ້ ມາຫານໃຫ້ຈຳນວນທັງໝົດທີ່ລູກຄ້າຈະຕ້ອງຈ່າຍ ກໍຄືຈຳນວນທີ່ວ່າລູກຄ້າເຊົ່າໄປໃນ 5 ປີຫັ້ນນະ ຄື 60 ງວດເນາະ. ເຮົາກໍເອົາ 28,000 ຫານໃຫ້ 60 ງວດທີ່ວ່າລູກຄ້າຈະເຊົ່າ ມັນກໍຈະອອກມາເປັນ 467 ນີ້. ເຂົ້າໃຈເນາະ? ໂອເຄ. ຕໍ່ມາບັດນີ້ວັນທີ 28 ວັນທີ 28 ເດືອນ 2 ເພິ່ນບອກວ່າລູກຄ້າຫັ້ນບໍ່ໄດ້ມາຈ່າຍງວດທີ 2 ຂອງໃນງວດທີ 2 ຫັ້ນ ແລະເຮົາຫັ້ນ ໃນນາມທະນາຄານເຮົາຕ້ອງໄດ້ບັນທຶກ ເພື່ອເປັນລາຍຮັບຄ້າງຈ່າຍຂອງອັນນັ້ນຂອງເຮົາ. ໃນການລົງບັນຊີລາຍຮັບຄ້າງຈ່າຍແມ່ນເຮົາຈະລົງ DR 1477000 ອັນນີ້ແມ່ນເປັນລາຍຮັບຄ້າງຈ່າຍຂອງເຮົາ ແລະໂຕນີ້ CR ແມ່ນ 5104210 ແມ່ນເປັນອັນນັ້ນ ລາຍຮັບຄ່າເຊົ່າຂອງເຮົາ. ພ້ອມນັ້ນເຮົາຕ້ອງໄດ້ຫັກຄ່າລຸຍຫ້ຽນ ເພາະວ່າລູກຄ້າຫັ້ນແມ່ນໃຊ້ໄປແລ້ວເນາະ 2 ເດືອນແມ່ນບໍ່? ລູກຄ້າໃຊ້ໄປແລ້ວ 2 ເດືອນ ກໍຄືເຮົາຕ້ອງໄດ້ຫັກຄ່າລຸຍຫ້ຽນໄປພ້ອມ ກໍຄື DR ແມ່ນ 410410 ແລະກະ CR ແມ່ນ 1478000. ໂຕນີ້ເຮົາຕ້ອງໄດ້ຫັກຄ່າລຸຍຫ້ຽນໄປພ້ອມ ເພາະວ່າລູກຄ້າເຮົາໃຊ້ໄປແລ້ວ ເຮົາຕ້ອງໄດ້ຫັກ. ເຖິງວ່າລູກຄ້າຈະຮັກຫຼືບໍ່ຮັກກໍຕາມ ແຕ່ວ່າເຮົາໃນນາມທະນາຄານ ເຮົາເປັນເຈົ້າຂອງເຄື່ອງຈັກ ເຮົາຕ້ອງໄດ້ຮັກວ່າ ດຽວນີ້ມູນຄ່າເຄື່ອງຈັກຍັງເທົ່າໃດເທົ່າໃດເນາະ. ເຂົ້າໃຈເນາະ? ເຂົ້າໃຈ. ໂອເຄ ບາດນີ້ວັນທີ 15 ເດືອນ 3 ລູກຄ້າອັນນັ້ນນຳເງິນສົດຫັ້ນມາຊຳລະງວດທີສອງ ງວດທີສອງ ເພາະວ່າລູກຄ້າຫັ້ນບໍ່ໄດ້ຈ່າຍເນາະ ໃນງວດທີສອງທີ່ວ່າເຮົາແກ້ເມື່ອກີ້ນີ້ເນາະ. ແລ້ວບາດນີ້ເພິ່ນບອກວ່ານຳເງິນສົດມາຊຳລະໃນງວດທີສອງ ແປວ່າເຮົາຫັ້ນໄດ້ຮັບເປັນເງິນສົດ ແລະເຮົາກໍຫັກໄປເລີຍ ລາຍຮັບອັນນັ້ນຄ້າງຈ່າຍຫັ້ນນະ ລາຍຮັບຄ່າເຊົ່າຄ້າງຈ່າຍນີ້ ເຮົາກໍຫັກເບື້ອງ DR ນີ້ມາເປັນ CR ເຂົ້າໃຈບໍ່? ເຂົ້າໃຈແລ້ວ. ເຂົ້າໃຈເບິດແລ້ວບໍ່? ຖ້າບໍ່ເຂົ້າໃຈຕົວໃດຖາມໄດ້ຕົວນີ້. ເຂົ້າໃຈ ເຂົ້າໃຈແລ້ວເນາະ. ໂອເຄ ຄັນເຂົ້າໃຈແລ້ວກໍມີແຕ່ເຮົາໄປແກ້ຂໍ້ຕໍ່ໄປເລີຍເນາະ.